ມືອງສີສັດຕະນາກ ໄດ້ຈັດກອງປະຊຸມເຜີຍແຜ່ແນະນຳ ແລະ ຝຶກອົບຮົມວຽກງານການຄຸ້ມຄອງການເງິນບ້ານຜ່ານເອເລັກໂຕນິກ ພ້ອມທັງແນະນຳວິທີການນຳໃຊ້ລະບົບເກັບກຳຂໍ້ມູນຕອນດິນ ແລະ ວິທີຄິດໄລ່ອາກອນທີ່ດິນພາຍໃນເມືອງ. ໃນວັນທີ 4 ມີນາ 2025 ໄດ້ມີກອງປະຊຸມເຜີຍແຜ່ແນະນຳ ແລະ ຝຶກອົບຮົມວຽກງານຄຸ້ມຄອງການເງິນບ້ານຜ່ານລະບົບເອເລັກໂຕນິກ ພ້ອມທັງແນະນຳວິທີການນຳໃຊ້ລະບົບເກັບກຳຂໍ້ມູນຕອນດິນ ແລະ ວິທີຄິດໄລ່ອາກອນທີ່ດິນພາຍໃນເມືອງສີສັດຕະນາກ ໂດຍການເປັນປະທານຂອງທ່ານ ເດດສົງຄາມ ທຳມະວົງ ເຈົ້າເມືອງສີສັດຕະນາກ, ມີທ່ານ ຄົມຂວັນ ພຸດທະວັນ ຫົວໜ້າຫ້ອງການການເງິນເມືອງ, ພ້ອມດ້ວຍຜູ້ຕາງໜ້າຈາກສ່ວຍສາອາກອນ ແລະ ຄັງເງິນເມືອງ, ຄະນະນຳຂັ້ນບ້ານ ແລະ ພະນັກງານທີ່ກ່ຽວຂ້ອງທົ່ວເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ເດດສົງຄາມ ທຳມະວົງ ໃຫ້ຮູ້ວ່າ ການຈັດຊຸດຝຶກອົບຮົມຄັ້ງນີ້ ເພື່ອຫັນເອົາວຽກງານການເງິນບ້ານ ແລະ ການເກັບກຳຂໍ້ມູນຕອນດິນ, ວິທີຄິດໄລ່ອາກອນທີ່ດິນ ເຂົ້າໃນລະບົບໃຫ້ລວມສູນ, ໂດຍເນັ້ນໃຫ້ວິທະຍາກອນເອົາໃຈໃສ່ໃນການເຜີຍແຜ່ວຽກງານການນຳໃຊ້ລະບົບເອເລັກໂຕນິກຢ່າງລະອຽດ, ຊັດເຈນຈະແຈ້ງ ແລະ ນັກສຳມະນາກອນ ກໍຄືພະນັກງານການເງິນຂັ້ນບ້ານ ຕ້ອງເອົາໃຈໃສ່ຮຽນຮູ້ ແລະ ແລກປ່ຽນຄວາມຄິດເຫັນເຊິ່ງກັນແລະກັນ, ໂດຍສະເພາະການນຳໃຊ້ເຄື່ອງມືທັນສະໄໝ ເພື່ອປະກອບສ່ວນໃນການສ້າງບ້ານໃຫ້ເປັນບ້ານພັດທະນາ, ສ້າງເມືອງໃຫ້ເຂັ້ມແຂງຮອບດ້ານ, ເພາະບ້ານເປັນຫົວໜ່ວຍພື້ນຖານໃນການສ້າງຄວາມເຂັ້ມແຂງໃຫ້ເມືອງ ແລະ ແຂວງນະຄອນຫຼວງ. ການເຜີຍແຜ່ ແລະ ຝຶກອົບຮົມຄັ້ງນີ້ ໄດ້ແນະນຳກ່ຽວກັບລະບຽບຄຸ້ມຄອງການເງິນບ້ານຜ່ານທາງເອເລັກໂຕນິກ ໃຫ້ອົງການປົກຄອງບ້ານ ແລະ ການເງິນບ້ານຈຳນວນ 37 ບ້ານ, ເຜີຍແຜ່ແນະນຳຄູ່ມືລະບົບຄຸ້ມຄອງການເງິນບ້ານ, ນິຕິກຳຫົກສະບັບ ຕິດພັນກັບວຽກງານອາກອນທີ່ດິນ ແລະ ການປ້ອນຂໍ້ມູນທີ່ດິນເຂົ້າໃນລະບົບແທັກລິສ. ນອກນັ້ນຍັງໄດ້ແນະນຳວິທີຄິດໄລ່ອາກອນທີ່ດິນ ແລະ ວິທີປ້ອນຂໍ້ມູນຕອນດິນເຂົ້າລະບົບ LTMS ແລະ ແທັກລິສ.